ໂອ້ ພາກັນມາອາບນ້ຳຫວາ. ໂອ້ ພີ່ນ້ອງ ໂອ້ ພີ່ນ້ອງ. ອ້າຍລະ ອ້າຍຄຳເຟືອງເນາະ ຕົວນີ້ເນາະ. ເຈົ້າ. ແລ້ວຕົວນີ້ດູ ນາງເຂີນ ໄອ້ເຂີນເນາະ ພີ່ນ້ອງເນາະ. ນີ້ ຫຼາຍໆຄົນແຫຼະ ເພິ່ນຢາກຮູ້ວ່າເອື້ອຍກັບອ້າຍນີ້ຮັກກັນນີ້ ຮັກຫຼາຍຮັກໜ້ອຍສ່ຳໃດ? ຮັກຫຼາຍ ບໍ່ຖິ້ມກັນເລີຍ. ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະຕອນນີ້ເຮົາກຳລັງຊິເດີນທາງໄປຫາທາງເອື້ອຍເຂີນກັບອ້າຍຄຳເຟືອງເນາະພີ່ນ້ອງ. ພໍດີມີທາງຜູ້ໃຫຍ່ໃຈບຸນເນາະ ເພິ່ນໄດ້ສົ່ງເງິນມາຈຳນວນຢູ່ 1000 ບາດ ແລ້ວກະໃຫ້ຂ້າພະເຈົ້າຫັ້ນນຳເງິນຈຳນວນນີ້ເນາະ ໄປມອບໃຫ້ກັບທາງຄອບຄົວຂອງເອື້ອຍເຂີນກັບອ້າຍຄຳເຟືອງເນາະ. ດຽວຊິເປັນແນວໃດ ເຮົາອອກເດີນທາງໄປທີ່ເຮືອນຂອງເພິ່ນພ້ອມໆກັນເລີຍເນາະພີ່ນ້ອງເນາະ. ກະບໍ່ຮູ້ວ່າເພິ່ນຊິຢູ່ຫຼືວ່າບໍ່ຢູ່ເນາະ. ດຽວເຮົາໄປເບິ່ງພ້ອມໆກັນພີ່ນ້ອງ. ໂອເຄເນາະພີ່ນ້ອງເນາະ ກະຕອນນີ້ເຮົາກະມາຮອດທີ່ເຮືອນຂອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ນີ້ ຕົວນີ້ກໍຄືເຮືອນຫຼັງທີ່ເຮົາເຄີຍມາສ້າງໃຫ້ກັບເພິ່ນຕອນນັ້ນເນາະ. ກະສະພາບກໍຍັງດີຍັງງາມຢູ່ພີ່ນ້ອງເນາະ. ນີ້ ແຕ່ວ່າທາງເຈົ້າຂອງເພິ່ນບໍ່ໄດ້ຢູ່ເນາະພີ່ນ້ອງເນາະ. ແລ້ວກະຕົວນີ້ກໍໜ້າຈະເປັນສວນຂອງເພິ່ນພີ່ນ້ອງເນາະ. ນີ້ເນາະ ໜ້າຈະເປັນສວນຂອງເພິ່ນ ແຕ່ວ່າທາງເຈົ້າຂອງເພິ່ນບໍ່ຢູ່ເນາະພີ່ນ້ອງເນາະ. ດຽວເຮົາຊິລອງຊອກຫາເພິ່ນເບິ່ງ ບາງທີເພິ່ນອາດຊິຢູ່ແຖວໆນີ້ເນາະ. ນີ້ ຕົວນີ້ກໍຄືເປັນເຮືອນຄົວຂອງເພິ່ນເນາະ. ເຮືອນນອນຫຼັງເກົ່າຂອງເພິ່ນກະຄ່ອນຂ້າງຈະຜຸຈະພັງແລ້ວແຫຼະພີ່ນ້ອງເນາະ. ນີ້ ຕົວນີ້ເປັນເຮືອນຄົວ ແລ້ວກະຕົວນີ້ເປັນເຮືອນໃຫຍ່ເນາະ. ເຮືອນໃຫຍ່ນີ້ຢູ່ໄດ້ສະບາຍແລ້ວພີ່ນ້ອງຕອນນີ້ເນາະ. ນີ້ ອັນນີ້ກໍຄືເປັນໝູ່ບ້ານທີ່ວ່າເພິ່ນຢູ່ ບາງທີເພິ່ນອາດຊິຢູ່ທ່ານ້ຳພຸ້ນເນາະ. ດຽວເຮົາຊິລອງໄປເລາະເບິ່ງພີ່ນ້ອງ. ຄືແບບອັນນີ້ນີ້ມາກັນແບບທີ່ບໍ່ໄດ້ນັດໝາຍເລີຍເນາະ ຕົວນີ້ເນາະ. ພາວະນາໃຫ້ເພິ່ນຢູ່ເນາະພີ່ນ້ອງເນາະ. ພຸ້ນ ເຫັນຢູ່ໄກໆພຸ້ນເນາະພີ່ນ້ອງເນາະ ໜ້າຈະແມ່ນ. ແມ່ນເນາະພີ່ນ້ອງເນາະ ເປັນເອື້ອຍກັບອ້າຍເພິ່ນແທ້ໆ. ເພິ່ນສອງຄົນພາກັນໄປອາບນ້ຳເນາະ. ດຽວຊິພາໄປເບິ່ງບ່ອນທີ່ເພິ່ນອາບນ້ຳພີ່ນ້ອງ ວ່າເປັນແນວໃດ. ໂອ້ ພາກັນມາອາບນ້ຳຫວາ. ໂອ້ ພີ່ນ້ອງ ໂອ້ ພີ່ນ້ອງ. ໂອເຄເນາະພີ່ນ້ອງເນາະ ກະຕອນນີ້ເຮົາກະຊອກຫາທັງເອື້ອຍກັບອ້າຍເພິ່ນເຫັນເປັນທີ່ຮຽບຮ້ອຍ. ພໍດີເພິ່ນສອງຄົນເນາະ ພາກັນມາອາບນ້ຳ. ກະບ່ອນອາບນ້ຳອາບທ່າໃນຢູ່ບ້ານເຮົາກະຊິເປັນປະມານນັ້ນລະ ກະຄືຊິອາບນ້ຳຮ່ອງເໝືອງເນາະພີ່ນ້ອງ. ເວລາທີ່ວ່າຊາວນາເຂົາເຮັດນາ ເຂົາເຈົ້າເອົານ້ຳເຂົ້າຮ່ອງເໝືອງມາ ກະຊາວບ້ານເນາະ ທີ່ວ່າຢູ່ເຂດໃກ້ໆນີ້ ເພິ່ນກະຊິລົງໄປອາບນ້ຳຢູ່ຮ່ອງເໝືອງແບບນັ້ນແຫຼະ. ຕົວນີ້ກໍຄືເປັນວິຖີຊີວິດຂອງບ້ານເຮົາ ທີ່ວ່າຍັງມີໃຫ້ເຫັນຢູ່ເນາະ. ບາງບ່ອນບາງໝູ່ບ້ານກໍຄືຊິອາບກັນແບບນີ້ແຫຼະ ແຕ່ວ່າສ່ວນຫຼາຍກໍຄ່ອນຂ້າງຊິບໍ່ມີແລ້ວພີ່ນ້ອງເນາະ. ດຽວເຮົາລໍຖ້າໃຫ້ເອື້ອຍກັບອ້າຍເພິ່ນອາບແລ້ວ ແລ້ວກໍເຮົາຈຶ່ງຄ່ອຍໄປອູ້ໄປລົມກັບເພິ່ນເນາະພີ່ນ້ອງເນາະ. ໂອເຄເນາະທ່ານຜູ້ຊົມ ຕອນນີ້ເຮົາກໍມາຢູ່ກັບທາງອ້າຍຄຳເຟືອງ ແລ້ວກໍເອື້ອຍເຂີນເປັນທີ່ຮຽບຮ້ອຍເນາະ. ນົບສະບາຍດີທ່ານຜູ້ຊົມເພິ່ນແດ່. ເອົາລົງ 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 ເອົາລົງ. ຢູ່ແບບສະບາຍໆໂລດ. ຕະກີ້ພາກັນໄປອາບນ້ຳ. ອາບນ້ຳນີ້ອາບແບບນັ້ນເລີຍເນາະ. ອາບຢູ່ຫ້ອງເໝືອງເນາະ. ຫ້ອງເໝືອງ. ກະພໍດີມື້ນີ້ຂ້ອຍມາຢ້ຽມມາຢາມ ພໍດີມີທາງຜູ້ໃຈບຸນເພິ່ນ ເພິ່ນສົ່ງເງິນມາຊ່ອຍ ຈຳນວນຢູ່ 1000 ບາດ. ພໍດີເພິ່ນເຫັນເອື້ອຍກັບອ້າຍໄປເລາະສາຍນ້ຳມັນກັບຂີດມື້ນັ້ນລະ ແລ້ວກະເພິ່ນກະເລີຍວ່າຢາກສົ່ງເສີມ ເພິ່ນກະເລີຍສົ່ງເງິນຈຳນວນນີ້ມາຊ່ອຍເປັນນ້ຳຈິດນ້ຳໃຈວ່າຊັ້ນນະ. ກະດຽວຈັກໜ້ອຍໃຫ້ເອື້ອຍກັບອ້າຍນີ້ພາເລາະເບິ່ງເຮືອນເບິ່ງຊານ ເບິ່ງຮົ້ວເບິ່ງສວນເຮົາ ແລ້ວກະຕອນສຸດທ້າຍຈຶ່ງມາມອບເງິນເນາະ. ໄປ ດຽວເຮົາໄປເລາະເບິ່ງເຮືອນເບິ່ງຊານກ່ອນ. ໄປ. ດຽວໄປເບິ່ງສວນກ່ອນເນາະ. ໄປເບິ່ງສວນກ່ອນ. ເບິ່ງສວນ. ປູກແມ່ນຫຍັງໄດ້ຢູ່ໃນສວນເຮົານີ້? ນີ້ປູກຜັກນີ້ນີ້. ນີ້ເນາະພີ່ນ້ອງເນາະ ສອງຜົວເມຍເພິ່ນກະພາກັນເຮັດສວນຢູ່ຂ້າງເຮືອນ ແຕ່ວ່າມີແມ່ນຫຍັງ ໂຕນັ້ນແມ່ນສາລີຫວາ? ສາລີ. ສາລີ ແລ້ວກະອັນໂຕນີ້ເປັນແມ່ນຫຍັງ ຜັກຟັກ ແຕ່ວ່າມັນບໍ່ງາມເນາະ. ບໍ່ງາມ. ບໍ່ມີນ້ຳຫົດ. ນ້ຳກະຢູ່ໄກເນາະພີ່ນ້ອງເນາະ ພຸ້ນລະ ຢູ່ບ່ອນຫ້ອງເໝືອງພຸ້ນ. ແລ້ວກະທາງເອື້ອຍກັບອ້າຍເພິ່ນກະເນາະ ສຸຂະພາບກະບໍ່ຄ່ອຍຈະເອື້ອອຳນວຍພໍປານໃດເນາະ. ຄືດັ່ງທີ່ເຫັນນີ້ລະ ອ້າຍເພິ່ນກະຍ່າງກະຂ້ອນຂ້າງຊິໄປມາຂ້ອນຂ້າງລຳບາກເນາະ. ບັດນີ້ຂຶ້ນໄປເບິ່ງເຮືອນ ພາຂຶ້ນໄປນະ. ດຽວຊິພາບັນດາພໍ່ແມ່ພີ່ນ້ອງຂຶ້ນໄປເບິ່ງເຮືອນຂອງເພິ່ນ ວ່າເພິ່ນຢູ່ແນວໃດ ເພິ່ນນອນແນວໃດເນາະ ທຸກມື້ນີ້. ໄຟຍັງຮຸ່ງບໍ່? ຮຸ່ງ. ເປີດເບິ່ງ ປຶບເນາະພີ່ນ້ອງ ນີ້ ໄຟກໍຄືຍັງຮຸ່ງໃຊ້ໄດ້ຢູ່ເນາະ. ຕອນຄືນນີ້ບໍ່ໄດ້ຢູ່ມືດແລ້ວເນາະ ດຽວນີ້ເນາະ. ສະບາຍນີ້ເນາະ. ຕົວນີ້ກໍຄືເປັນບ່ອນຫຼັບບ່ອນນອນຂອງເພິ່ນເນາະພີ່ນ້ອງເນາະ. ຂໍອະນຸຍາດຖ່າຍ. ຕົວນີ້ກໍຮຸ່ງຄືກັນ. ໂອ້ ຕົວເຮືອນຄົວນີ້ກໍຍັງຮຸ່ງເນາະ. ຮຸ່ງ ຮຸ່ງ ກໍຄືຍັງໃຊ້ໄດ້ປົກກະຕິເນາະພີ່ນ້ອງເນາະ. ຜ່ານມາປະມານ 3 4 5 6 ເດືອນນີ້ແຫຼະ ຂ້າພະເຈົ້າກໍບໍ່ຈື່ນີ້ພີ່ນ້ອງ. ແລ້ວກໍຢູ່ຫົວບ່ອນນອນຂອງເພິ່ນເນາະ. ນີ້ ມີຮູບ ເປັນຮູບຄູ່. ຕົວນີ້ແມ່ນໃຜ? ເຮົາ. ອ້າຍຫວາ? ອ້າຍຄຳເຟືອງເນາະ ຕົວນີ້ເນາະ. ເຈົ້າ. ແລ້ວຕົວນີ້ດູ? ນາງເຂີນ. ອ້າຍເຂີນເນາະພີ່ນ້ອງເນາະ. ນີ້ເປັນຮູບຄູ່ຂອງເພິ່ນທັງສອງຄົນເນາະ. ນີ້ ເຮືອນຊານຂອງເພິ່ນກະຢູ່ສະດວກສະບາຍແລ້ວເນາະ ບັດນີ້ເນາະ. ເຈົ້າ. ນີ້ ສະດວກສະບາຍ ບໍ່ເຮັດຫຍັງ. ມາ ບັດນີ້ລົງມາລຸ່ມພີ້ ນະ. ເຊີນ. ດັບໄຟກ່ອນກໍໄດ້. ດັບ ນະ. ແລ້ວກໍຕົວນີ້ກໍຄືເປັນເຮືອນຄົວຂອງເພິ່ນເນາະພີ່ນ້ອງເນາະ. ນີ້ ກູກອງກາງອັນນີ້. ນີ້ ອູ້ ໄກ່ ໄກ່ເຂົ້າເຮືອນ. ໄກ່ໃຜອັນນີ້? ໄກ່ເຮົາ. ໄກ່ອ້າຍ. ໂອ້ ເພິ່ນລ້ຽງໄກ່ນຳເນາະພີ່ນ້ອງເນາະ. ນີ້ ມີຫຼາຍບໍ່ໄກ່? ມີຈັກແມ່? ມີແຕ່ແມ່ດຽວນີ້. ໂອ້ ມີແມ່ດຽວນີ້ເນາະ. ໄປ ໄກ່ຂອງເຮົາ ເອົາໄປ ໄລ່ອອກນະ. ຕົວນີ້ກະເຮືອນຄົວພີ່ນ້ອງ ແຕ່ວ່າເຮືອນຄົວນີ້ກະສະພາບກະຊິບໍ່ຄ່ອຍປານໃດແລ້ວເນາະ. ແຕ່ວ່າເຮືອນໃຫຍ່ຫັ້ນນີ້ ຢູ່ສະດວກສະບາຍແລ້ວພີ່ນ້ອງ. ດຽວຂໍອະນຸຍາດຖ່າຍເຮືອນຄົວໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຈັກຄາວໜຶ່ງພີ່ນ້ອງເນາະ. ຖ່າຍ ຖ່າຍ. ຕົວນີ້ກໍຄືເປັນເຮືອນຄົວ ກໍຄ່ອນຂ້າງຈະຜຸຈະພັງໝົດແລ້ວແຫຼະພີ່ນ້ອງເນາະ. ເນາະ ຟາກະຫຼຸໝົດແລ້ວພີ່ນ້ອງເນາະ. ຫຼຸ ເນາະ ຊິປະມານນີ້ເນາະ ສຳລັບເຮືອນຄົວ. ໂອເຄເນາະພີ່ນ້ອງເນາະ ກະຫຼັງຈາກທີ່ວ່າທາງເອື້ອຍທາງອ້າຍເພິ່ນພາເຮົາໄປເລາະເບິ່ງຫໍເບິ່ງເຮືອນ ກະຄືດັ່ງທີ່ເຫັນເລີຍເນາະ ເຮືອນເພິ່ນກະຍັງ ສະພາບກະຖືວ່າຄ່ອນຂ້າງໂອເຄເລີຍເນາະ. ຢູ່ໄດ້ສະດວກສະບາຍເນາະ. ເຈົ້າ. ໄຟຟ້າແມ່ນຫຍັງນີ້ກະຮຸ່ງ ຕອນຄືນນີ້ກະບໍ່ໄດ້ງົມມືດຄືແຕ່ກ່ອນແລ້ວເນາະ. ກະທີ່ຂ້ອຍມາມື້ນີ້ກະ ພໍດີມີທາງຜູ້ໃຫຍ່ໃຈບຸນເພິ່ນຫັ້ນແຫຼະ ເພິ່ນຢາກໃຫ້ມາຢ້ຽມມາຢາມ ມາຖາມຂ່າວຖາມຄາວວ່າ ທັງເອື້ອຍທັງອ້າຍນີ້ເປັນແນວໃດ ຢູ່ສຸກສຳບາຍດີບໍ່ຫັ້ນນະ. ສຳບາຍດີເນາະ. ສຳບາຍດີ. ມື້ນີ້ໄປຫຍັງ? ມື້ນີ້ໄປໃສ່ກາໄຟ. ອໍ ພາກັນໄປໃສ່ນ້ຳມັນກາໄຟເນາະ. ເຈົ້າ. ໄປທາງໃດ? ໄປທາງນີ້ ໄປ ທາງສີບຸນເຮືອງພີ້ຕິ? ທາງສີບຸນເຮືອງ. ໄດ້ໃຊ້ຫຼາຍບໍ່? ໄດ້ໃຊ້ຫຼາຍເນາະ. ໄປນຳກັນເນາະ. ເນາະພີ່ນ້ອງເນາະ. ກະທາງອ້າຍຄຳເຟືອງກັບອ້າຍເຄີນ ກະເວລາເພິ່ນໄປໃສກະຊິໄປນຳກັນນະ ກະຄືເປັນຄູ່ຜົວເມຍຄູ່ໜຶ່ງແຫຼະ ທີ່ວ່າຮັກແພງກັນສົມຄວນເນາະ. ໄປໃສນີ້ກະຊິພາກັນໄປ ທາງຜູ້ເປັນຜົວກະຄືຊິເປັນຜູ້ໃສ່ນ້ຳມັນກາໄຟ ແລ້ວກະຜູ້ເປັນເມຍກະຊິເປັນຜູ້ໃຫ້ກຳລັງໃຈນະ ຍິ້ມຕະຫຼອດເນາະ. ມື້ນັ້ນເທົ່າທີ່ເຫັນ. ແລ້ວກະຄືທີ່ເວົ້າໄປຫັ້ນແຫຼະເນາະ ມື້ນີ້ກະມີທາງຜູ້ໃຈບຸນເພິ່ນ ເພິ່ນຢາກສົ່ງເສີມ ເພິ່ນກະເລີຍສົ່ງເງິນມາໃຫ້ຈຳນວນຢູ່ 1000 ບາດ. ໂຕນີ້ບໍ່ແມ່ນເງິນຂ້ອຍເນີ ເປັນເງິນຂອງທາງຜູ້ໃຈບຸນເພິ່ນ. ເພິ່ນຢາກສົ່ງເສີມເຮົາ ພໍດີເພິ່ນເຫັນເຮົາດຸເຮົາໝັ່ນ ຄືຈັ່ງທີ່ເຫັນໄປເລາະໃສ່ນ້ຳມັນກັບຂີດກັບໄຟມື້ນັ້ນແຫຼະ ເພິ່ນເຫັນເພິ່ນກະເລີຍວ່າຢາກສົ່ງເສີມ ກະເລີຍສົ່ງເງິນສ່ວນນີ້ມາໃຫ້ເນາະ ຈຳນວນຢູ່ 1000 ບາດ ກະຄືເປັນເງິນກີບເຮົາກະ 300,000 ກັບອີກ 58 ພັນ. ເຈົ້າ. ຫຼາຍບໍ່ຊ່ຳນີ້? ຫຼາຍ. ຫຼາຍ. 300,000. ຮັບເອົາງາມໆ ແລ້ວກະຝາກຂອບອົກຂອບໃຈເພິ່ນເດີເນາະ. ລອງນັບເບິ່ງ. 1000 2000 3000 4000 5000 ນີ້ ໃບນີ້. ໂຕນີ້ບໍ່ແມ່ນໃບພັນນະ ໂຕນີ້ເປັນໃບແສນ. ໃບແສນ. ບໍ່ແມ່ນໃບພັນເດ້ ໂຕນີ້ເປັນໃບແສນເດ້. ເປັນໃບແສນ. 200,000 300,000 ເປັນ 150,000. 358,000. 58,000. 58,000. ໂຕນີ້ແມ່ນໃບຫຍັງ? ໂຕນີ້ໃບພັນກີບ. ຮະ? ເອີ້ນວ່າແມ່ນໃບຫຍັງ? ໂຕນີ້ນະ. ໃບພັນ ໃບ ໃບແສນເນາະ. ໃບແສນ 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 ໃບແສນ. ອັນນີ້ໃບ 50 ເນາະ. ໃບ 50. 50 50. ຄັນຖ້າຫາກວ່າອ້າຍກັບເອື້ອຍບໍ່ຮູ້ເງິນນີ້ ໄປຈ່າຍ ບາງຄົນເຂົາເຈົ້າໂລບໄດ໋. ເຮົາຮູ້ ຮູ້ ຮູ້. ພາກັນຮັກສາເດີ ແລ້ວກໍມີຫຍັງທີ່ວ່າຈຳເປັນຕ້ອງໃຊ້ກໍໃຊ້ເລີຍ. ໂຕນີ້ເປັນຜູ້ໃຈບຸນເພິ່ນຢາກສະໜັບສະໜູນເຮົາ ຢາກຊ່ອຍເຫຼືອເຮົາ. ພໍດີເພິ່ນເຫັນເຮົາເປັນຄົນດຸຄົນໝັ່ນຫັ້ນແຫຼະ ຊອກຫາເທົ່າທີ່ເຮົາສາມາດຊ່ອຍຕົວເອງໄດ້ນະ ເພິ່ນກໍເລີຍວ່າຢາກສົ່ງເສີມໂຕນັ້ນ. ແລ້ວກະອີກຢ່າງໜຶ່ງທີ່ວ່ານ້ອງຢາກບອກກັບອ້າຍກັບເອື້ອຍ ກໍຄືແບບເວລາທີ່ວ່າມີຄົນມາຊ່ອຍແບບນີ້ນະ ບໍ່ຢາກໃຫ້ເຮົາຢູ່ຊື່ໆ ແບບໂດຍທີ່ວ່າບໍ່ເຮັດບໍ່ແມ່ນຫຍັງນະ ເຮົາເຮັດໄດ້ສ່ຳໃດເຮົາກໍເຮັດໄປ. ບໍ່ແມ່ນວ່າຊິຢູ່ຊື່ໆ ຖ້າໃຫ້ແຕ່ເພິ່ນມາຊ່ອຍນີ້ ແບບນັ້ນບໍ່ໄດ້ເນາະ. ເຈົ້າ ບໍ່ຢາກໃຫ້ເຮັດ. ເຮົາກະເຮັດຂອງເຮົາໄປຕາມປົກກະຕິ ເຮົາເຮັດໄດ້ສ່ຳໃດເຮົາກະເຮັດໄປ ແລ້ວກະເພິ່ນຊ່ອຍເຮົາກະດີໃຈ ເພິ່ນບໍ່ຊ່ອຍແລ້ວກະເຮົາກະບໍ່ຊ່າງຊິວ່າເນາະ. ເອົາລະ ບັດນີ້ມີຫຍັງຢາກເວົ້າກັບທາງຜູ້ໃຈບຸນທີ່ວ່າເພິ່ນຊ່ອຍເຮົາມາຕອນນີ້? ເວົ້າໃສ່ນີ້ເລີຍ ເປັນຂອບອົກຂອບໃຈ ຫຼືວ່າອວຍໄຊໃຫ້ພອນເພິ່ນ. ຂອບອົກຂອບໃຈ ໂອ້ ເນາະ ພະນົມມື. ຂອບອົກຂອບໃຈນຳຜູ້ມາຊ່ອຍເງິນນະ. ໄອ້ເຂີນເນາະ ອາເມີຈິເລົ່າ ເຂີນ ເຂີນ. ລາວຂອບອົກຂອບໃຈຈັ່ງໃດ? ຂອບອົກຂອບໃຈບ່ອນຮັກແພງ. ກະມື້ນີ້ເນາະພີ່ນ້ອງເນາະ ກະທາງອ້າຍກັບທາງເອື້ອຍເພິ່ນກະ ຫຼັງຈາກທີ່ວ່າເຮົາບໍ່ໄດ້ຖ່າຍດົນກະ ຂ້ອນຂ້າງຊິຕື່ນເຕັ້ນແລ້ວເນາະ ເບິ່ງນະ ຄືຊິເກັ່ງໆ ເບິ່ງ. ກໍໄປ ໄປໃສ ໄປຊຸມື້ຊຸມື້ນະ ກະໃຫ້ດຸໃຫ້ໝັ່ນຄືເກົ່າຫັ້ນແຫຼະ. ດຸໝັ່ນ. ຫຼາຍໆຄົນແຫຼະ ເພິ່ນຢາກຮູ້ວ່າເອື້ອຍກັບອ້າຍນີ້ຮັກກັນນີ້ ຮັກຫຼາຍຮັກໜ້ອຍສ່ຳໃດ? ຮັກ. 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 ຮັກ ຮັກສ່ຳໃດ? ຮັກຫຼາຍ ບໍ່ຖິ້ມກັນເລີຍ. ຮັກຫຼາຍ ບໍ່ຖິ້ມກັນເລີຍ. ໂອເຄເນາະພີ່ນ້ອງເນາະ ກະຖືວ່າສຳເລັດໄປເປັນທີ່ຮຽບຮ້ອຍເນາະ ສຳລັບການນຳຄວາມຊ່ວຍເຫຼືອໄປມອບໃຫ້ກັບທາງຄອບຄົວຂອງອ້າຍຄຳເຟືອງກັບເອື້ອຍເຄີນເນາະ. ກະຕ້ອງຂໍຂອບອົກຂອບໃຈນຳທາງຜູ້ໃຫຍ່ໃຈບຸນເນາະ ທີ່ເພິ່ນຢູ່ທາງຝັ່ງປະເທດໄທ ເຊິ່ງເພິ່ນບໍ່ໝາຍທີ່ຈະປະສົງອອກນາມເນາະ. ເພິ່ນໄດ້ສົ່ງເງິນມາຈຳນວນຢູ່ 1,500 ບາດເນາະ ແລ້ວກະໃຫ້ຂ້າພະເຈົ້ານີ້ນຳໄປມອບໃຫ້ກັບທາງຄອບຄົວຂອງອ້າຍຄຳເຟືອງກັບເອື້ອຍເຄີນຫັ້ນຢູ່ 1,000 ບາດເນາະ. ແລ້ວກະສ່ວນທີ່ເຫຼືອ 500 ບາດ ກະຄືເພິ່ນໃຫ້ເປັນຄ່ານ້ຳມູກນ້ຳມັນກັບຂ້າພະເຈົ້າເນາະ. ກໍຕ້ອງຂໍຂອບອົກຂອບໃຈຫຼາຍໆເນາະ. ຂໍໃຫ້ເພິ່ນຢູ່ດີມີແຮງເນາະ ບໍ່ວ່າຊິຄິດສິ່ງໃດ ຊິກະທຳສິ່ງໃດ ກໍຂໍໃຫ້ປະສົບຜົນສຳເລັດເນາະ. ກະຄລິບນີ້ເນາະ ກະເປັນຄລິບແລກເນາະ ທີ່ວ່າຂ້າພະເຈົ້າໄດ້ນຳຄວາມຊ່ວຍເຫຼືອໄປໃຫ້ກັບທາງຄອບຄົວຜູ້ທຸກຍາກຂາດເຂີນຂາດແຄນເນາະ. ຫຼັງຈາກທີ່ວ່າເຮົາໄດ້ຢຸດໄປຄັ້ງກ່ອນນະພີ່ນ້ອງເນາະ ຢຸດໄປປະມານ 5 ຫາ 6 ເດືອນ ແລ້ວກະຄລິບນີ້ ມື້ນີ້ກໍຄືເປັນມື້ທຳອິດ ເປັນຄລິບທຳອິດເນາະ ທີ່ວ່າເຮົາໄດ້ກັບມາເຮັດຄລິບແບບນີ້ອີກຄັ້ງເນາະ. ກໍເລີຍວ່າຢາກຖືໂອກາດນີ້ເນາະ ແຈ້ງກັບບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະວ່າ ຊ່ອງຂອງພວກເຮົາເນາະ ດຳບ່າວລາວ ແມ່ນຊິກັບມາເຮັດຄລິບແບບນີ້ອີກເທື່ອໜຶ່ງ. ເຊິ່ງລັກສະນະຂອງການກັບມາເທື່ອນີ້ເນາະ ມັນອາດຊິບໍ່ແມ່ນແບບເກົ່າຄືແຕ່ກ່ອນ ເພາະວ່າແຕ່ກ່ອນນີ້ແມ່ນພວກເຮົາແມ່ນຊິອອກໄປຄົ້ນຫາຜູ້ທີ່ວ່າເພິ່ນຂາດເຂີນຂາດແຄນໂດຍສະເພາະ. ແຕ່ວ່າການກັບມາຄັ້ງນີ້ເນາະ ເຮົາຊິບໍ່ເນັ້ນແບບນັ້ນແລ້ວ ແຕ່ກະຍັງຊິຊ່ວຍເຫຼືອແບບເກົ່າຫັ້ນແຫຼະ ແຕ່ວ່າເຮົາຊິບໍ່ເນັ້ນອອກໄປຄົ້ນຫາຄືຈັ່ງແຕ່ກ່ອນເນາະ. ເຊິ່ງເຮົາຊິເຮັດແບບຄວບຄູ່ກັນໄປເນາະ ໃນການນຳສະເໜີເປັນຄວາມເປັນລາວໆຂອງເຮົານີ້ແຫຼະ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກະຄວບຄູ່ກັບການຊ່ວຍເຫຼືອໄປໃນໂຕເນາະ. ຖ້າຫາກວ່າເຮົາເດີນທາງໄປໃສມາໃສ ໄປພົບໄປພໍ້ຜູ້ທີ່ເພິ່ນຂາດເຂີນຂາດແຄນແທ້ໆຢູ່ໃສ ແລ້ວກະເຮົາຈຶ່ງຊິຖ່າຍຄລິບແບບນັ້ນຫັ້ນລົງ ແລ້ວກະຂໍຄວາມຊ່ວຍເຫຼືອຈາກບັນດາພໍ່ແມ່ພີ່ນ້ອງເນາະ. ມັນອາດຊິເປັນລັກສະນະນັ້ນ. ບັນດາພໍ່ແມ່ພີ່ນ້ອງເນາະ ຜູ້ໃດທ່ານໃດທີ່ວ່າຫາກສົນໃຈຢາກຮ່ວມຊ່ວຍເຫຼືອກັບທາງຊ່ອງຂອງພວກເຮົາເນາະ ກໍສາມາດຕິດຕໍ່ເຂົ້າມາໄດ້ເນາະ. ພວກເຮົາຍິນດີທີ່ຈະເປັນສະພານບຸນໃຫ້ກັບບັນດາພໍ່ແມ່ພີ່ນ້ອງທຸກຄົນຄືເກົ່າຄືເດີມເນາະ. ກະສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍເນາະ ໄວ້ພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.